ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະມາມອີກແລ້ວ. ແດດຂຶ້ນແຕ່ເຊົ້າ ບ່າວຈະມາມກຳລັງຕຽມໂຕໄປເຊໂນເນາະ ກໍເລີຍມາແວ່ຫາພໍ່ເຖົ້າ. ໄປຕັດຟືນບໍ່ມື້ນີ້ພໍ່ເຖົ້າ? ອໍ ໂຍ ຄຳ ເຂົາບໍ່ໄດ້ບອກເດ້ວ່າ ປູກກະມາງົບນະ ມາຮອດແລ້ວ ເພິ່ນຍັງບໍ່ວ່າງ. ອໍ ມາໂພນເພິ່ນນະ ເລີຍອັນໄປຕັດຟືນໄວ້ກ່ອນເນາະ ພໍໄດ້ລົດສອງລົດ. ມັນຢູ່ກໍຢູ່ຊື່ໆ ລະກະມື້ເຮັດໄວ້ຈັ່ງເຮັດ. ໂດຍ ງົບນະມາຮອດແລ້ວ ຍາມແລ້ວ ບໍ່ຖືກບໍ່? ບໍ່ໄດ້ບໍ່ ພໍ່ເຖົ້າ ເບັດນະ ບໍ່ຖືກຈັກໂຕເລີຍ. ຖືກຈັກໂຕເລີຍ. ໃສ່ອີກ ລອງເບິ່ງ ເອົາຂຽດໃສ່. ໃສ່ຢູ່ຫັ້ນນະ ຍາມຢາງ ໄດ້ນົກເຄົ້າໂຕໜຶ່ງ ໄດ້ນົກເຄົ້າ. ໃຫຍ່ບໍ່ນົກເຄົ້າ? ຊ່ຳບໍ່ໄກ່ນ້ອຍ? ບໍ່ໃຫຍ່ໃດ ບໍ່ຊ່ຳກຳປັ້ນຊ່ຳນະ. ໂອ້ ນົກເຄົ້າ ນົກເຄົ້າ ໂອ້ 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 ອໍ ຄືຢາງ ຢາງໃສ່ກັບຖົງເນາະ. ກາງເວັນບັກຖົງຢາມ. ເຊົ້າລະຢາມ ມັນຢູ່ດອກ. ເວັນມາແລງເພິ່ນຢາມ ເພິ່ນໃຫ້ເພິ່ນເອົາ. ອໍ ເຂົາກໍໄດ້ ມັນໄລຍະເດ້. ຄົນຫຼາຍ ປະພໍ່ປະແມ່ບໍ່ໄດ້. ແມ່ເຮົາລ້ຽງແຕ່ນ້ອຍພຸ້ນເດ້ ເລີຍຕິດແມ່ເຮົາ. ຕອນນັ້ນໄປທຳງານຢູ່ໄທ ແລ້ວກໍຕິດກັນ ແລ້ວກໍຕິດຍາລະຍາເອົາ. ຫາຂຽດຫາຫຍັງອັນມາໃສ່. ເບິ່ງ ເຊໂນບໍ່ໄດ້ໄກປານໃດເນາະ 30 ກິໂລ. ເຊໂນເນາະ ເມື່ອມາຫັ້ນພາໄປຕະຫຼາດແລງ ມາໄປຊື້ຂອງກິນສົດ ລົດໄປຈະໄດ້ ເຂົາໄປຊື້ເອົາເດີ. ໂອ້ ໂອ້ ໄປ ໂອ້ ກຸ້ມຫຼາຍມື້ຢູ່ ນ້ຳຕຸກໜຶ່ງເນາະພໍ່ເຖົ້າ. ກຸ້ມຫຼາຍມື້ ເປັນທິດພຸ້ນບໍ່ຈັກ ນ້ຳນະ. ເທົ່າໃດຫະ? 7000 ຕຸກໜຶ່ງ. ນ້ຳນະ ໃກ້ໆ ນີ້ 7000. ຍາມບໍ່ໄດ້ນອນກໍປະຫັ້ນເລີຍ. ນັ້ນຍັງຮືມັນ ມັນຍັງນະຕື່ມ ປະໄວ້ ໃຫ້ມັນບໍ່ຫຼອນ. ບໍ່ຫຼອນ. ໄວເດ້ ກອງຊິແລ້ວແຫຼະ ບັ້ນພື້ນນ້ອຍແຊມໃສ່ເບິດເລີຍແມ່ນບໍ່? ບັ້ນພື້ນນ້ອຍແຊມໃສ່ເບິດ ແລ້ວກະຕັດພົດໄມ້ແຫຼະ. ສະບາຍດີສາວນ້ອຍ. ສະບາຍດີ. ຕື່ນແຕ່ເຊົ້າ ສາຍແດດຮ້ອນ ແດດຮ້ອນ. ກິນເຂົ້າກັບຫຍັງປັນເຊົ້າ? ພາລູກກິນຫຍັງ? ຍັງທັນໄດ້ກິນ ຍັງທັນໄດ້ກິນ. ບັ້ນແລ້ວຈຶ່ງກອງບາດດຽວບໍ່? ບັ້ນແລ້ວລະແຊມ ແຊມ ແຊມ ແຊມໃສ່ແລ້ວກໍແລ້ວແລ້ວມັນ. ພົດໄມ້ກໍຕັດໃກ້ໆນີ້ແຫຼະ ໃຫ້ມັນແປນໄປນຳ. ໄມ້ບໍ່ຢາກກ້າເນາະ ໄມ້ເນາະ ບໍ່ຢາກແກ່ນ ໄມ້ເນື້ອອ່ອນ. ມັນຢາກອຶດໄມ້. ເຂົ້າລີຜ້າ ໄດ້ຜ້າໃໝ່ບໍ່? ຜ້າຕົວນີ້ຊື້ມັນເດ້. ອໍ ຫາໄມ້ເນື້ອ ໄມ້ເນື້ອອ່ອນດອກ. ຕຽມແດ່ເນາະແມ່ເຖົ້າເນາະ ຕຽມຊິໄປແຫຼະ. ແອນນາຕື່ນແລ້ວບໍ່ ແອນນານີ້? ແລ້ວ ຕື່ນແລ້ວບໍ່? ໜຶ້ງເຂົ້າບໍ່? ແມ່ເຖົ້າບໍ່ໄດ້ອອກມາບໍ່ມື້ນີ້? ມື້ວານນີ້ອອກມາບໍ່ ມື້ວານນີ້? ມາແຕ່ວານນີ້ເດ້ ວານນີ້ກໍອອກມາແລ້ວກໍເມີ ເອີ ເຂົ້າເອົາເລີຍ ເອົາໄວ້ ເອົາຄືນເອົາ ເອົາມາລົງທານເບິດເລີຍແຫຼະ. ເອີ ຄືນນີ້ກະໄປໜ້າກອງແລ້ວເດ້ ແລ້ວລະ ຖົມແລ້ວວະ. ເອີ ຕັດພົດໄມ້. ໃຜກໍເປັນຫວັດເນາະ. ກາດເປນນຳທາງ. ເຍາະມັນ ເຍາະມັນ ເຍາະມັນຫາຍ. ມາ ຫີນພົນພ້າກໍຈົນຢາກເບິດເລີຍເນາະພໍ່ເຖົ້າ. ເບິດແລ້ວ. ແຕ່ດົນແລ້ວບໍ່ຫີນເຈົ້ານະ? ເອົາໄປ ເກັບເອົາ. ເອີ ສົມບັດນັ້ນແຫຼະ. ໂຕໃໝ່ນີ້ຈັກເທົ່າໃດ? ແມ່ນ. ເຫັນແລ້ວກໍເຂົາຖິ້ມແລ້ວເກັບເອົາ. ເຂົາ 30-40 ດຽວນີ້ຍັງກວ່າແລ້ວ. ເອີ 50 ພຸ້ນແຫຼະ. 40-50 ພຸ້ນເນາະ. ຮອດລະ 50. ຝົນຄ່ອຍຝົນອີ່ຫຼີເຈ້ ຈຶ່ງເຂົ້າເນາະ. ກັດເດ້ ກັດຢູ່ບໍ່? ຄ່ອຍຖູເນາະພໍ່ເຖົ້າເນາະ. ຄ່ອຍຖູກັດ. ຜູ້ລັບບໍ່ເປັນກໍບໍ່ເຂົ້າໃດ ເຂົ້າໜ້ອຍດຽວກໍເບິດ ຄົມມັນນະ. ນ້ອຍກັດ. ແຕ່ກ້ອນໃຫຍ່ກໍມີໄດ໋ເຂົາ ບໍ່ ກ້ອນໃຫຍ່ກ້ອນຫ້າມມີໝົດ. ອໍ. ພ້າຕີເອງບໍ່ ພ້ານີ້? ພ້າຢູ່ບ້ານບໍ່? ຕະກີ້ຄືຊິໃຫຍ່ເນາະ ເຈົ້າລັບມັນຈົນນ້ອຍບໍ່? ຕະກີ້ໜາກວ່ານີ້ບໍ່? ໜາກວ່ານີ້ແຫຼະ. ລັບໄປລັບມາເດີເທົ່ານີ້ ບາງເຂົ້າບາງເຂົ້າແຫຼະ ເຮົາຝົນເດ້. ແມ່ນແຫຼະ. ໝົດຄົມແລ້ວກໍໄປເຂັດໃໝ່. ອໍ ໝົດຄົມໄປເຂັດໃໝ່. ຈົນມັນໜ້ອຍ ຈົນມັນເບິດ. ເຂັດໃໝ່ເຂົ້າເຈົ້າແລ້ວແຫຼະບັດນີ້. ອໍ ໄປຊຸບໃໝ່ເພິ່ນ. ເອີ ຊຸບໃໝ່ແຫຼະ ໄປຊຸບໃໝ່. ມັນເບິດຄົມກໍຊຸບ ຊຸບໄປຊຸບມາກໍເບິດ ເປັນຫ້າໜ້ອຍ. ຮູ້ສະພົນອັນນັ້ນແຫຼະ ຄືມັນໝົດຄົມໄປເຂັດໃໝ່. ຊຸບໃໝ່ອີກ. ຕະກີ້ເຫັນອັນເຂົາອັນຕີພ້າແຖວນອກເນາະ. ຖ່ານນີ້ແຫຼະ ແລ້ວກໍໃສ່ເຕົາ ແລ້ວກໍມັນມີອັນນັ້ນເດ້ ສູບເດ້ ສູບຄືບັ້ງສູບນີ້ ເຂົາເອົາໂກນໄມ້ເດ້ ໂກນໄມ້ມາເຈາະເປັນຮູເປັນຮູ ແລ້ວເຮັດສູບ ດຶງລົງດຶງຂຶ້ນ ດຶງລົງດຶງລົງ ເຜົາໃຫ້ຖ່ານມັນກ້າ ເຜົາໄຟ ແລ້ວກໍມາຕີ ປອກແປກ ປອກແປກ ສອງຄົນແຫຼະ ສາມຄົນເທິງຜູ້ຈັບ ສາມຄົນ ສາມຄົນໄດ້ຈັບ ປີ້ນອອກປີ້ນເຂົ້າ ຈັບອອກຍັບເຂົ້າ ສອງຄົນລະພາດ ເຮົາເຫັນ ໂອ້ ຄັກອີ່ຫຼີ. ດຽວນີ້ເຂົາມີເຕົານັ້ນເດ້. ເຂົາມີເຕົາບໍ່ຢູ່ບ້ານ? ມີເຕົາ. ອໍ ເຂົາມີເຕົານັ້ນເດ້ ເຕົາເຂົາແກວ່ງເອົາເດ້. ເອີ ແກວ່ງເອົາໂລດ. ເອີ ແກວ່ງເອົາສຳບາຍ. ສັດຮູດໄວ້ລົມ. ແມ່ນແຫຼະ. ເອີ ຖອນອອກແນວນີ້. ຢູ່ບ້ານແລ້ວ. ຄົນຍາກເດ້. ຄ່ອຍຝົນແຫ້ງ. ມັນຄືຊິເຫັນແມ່ລະບາດແລ້ວ. ເອີ. 7 ໂມງປາຍແລ້ວເດ້ນີ້. ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າຄູນແມ່ເຖົ້າແດ່ເດີ ສາວນ້ອຍ ສາວແອນນາເນາະ. ໂດຍມາຮອດນີ້ບ່າວຈາມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈາມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈາມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂຮກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂດຍຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈາມ່ຳ, ກົດຕິດຕາມບ່າວຈາມ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈາມ່ຳ. ບ່າວຈາມ່ຳກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ, ຂໍກ່າວຄຳວ່າສະບາຍດີ ສະບາຍດີ. ພໍ່ເຖົ້າເພິ່ນກໍຈະໄປຕັດຟືນກັບແມ່ເຖົ້າ. ຢູ່ດີມີແຮງເດີ ໃຫ້ກຳລັງໃຈເບິດທຸກຄົນ.